ຊ່ອຍເຂົາຕວຍຕວຍຢູ່. ຊ່ອຍເຂົາໄດ້. ຕຽມເສື້ອບາດແລ້ວ. ເອີ ຕຽມເສື້ອບາດໄດ້ນີ້ໄດ້. ໂອ້ ມາລະໃຊ້ນີ້ເວີຍ ໃຊ້ນີ້ເນາະ ມາເນາະ. ແມ່ນໆໆ ໃຊ້ບໍ່? ອໍ ສັນຍານເດ້ ຢູ່ໄກເດ້ ມັນບໍ່ມີສັນຍານເດ້. ໄປໄດ້ເດ້ເນາະ. ແມ່ນ. ຈຸລະບໍ່ນີ້ນະ ໄປທາງເລີ ກັບປະເທດ. ກັບປະເທດລະ. ອໍ ທີ່ເລີນີ້ນະ ຂີ້ສຽດ. ຂີ້ສຽດ. ອໍ ອັນນີ້ແຂວບະນະ. ໂອ້ ຈະພໍປະແດງຫ້ວຍໆ ລະອັນນີ້ເນາະ. ໂອ້. ເອົາ ສະບາຍດີຍາມເຊົ້າເດີທຸກຄົນເດີ. ໂອ້ ອາກາດເຢັນດີຂະໜາດ. ມື້ນີ້ຊຸມເຮົາຍັງຢູ່ທີ່ດ່ານມົນ ພູຊ້າງແຮ່ ເມືອງພະລານໄຊ ແຂວງສະຫວັນນະເຂດຄືເກົ່າທຸກຄົນເດ້. ສະຖານທີ່ແຫ່ງນີ້ກໍຄືສະຖານທີ່ວັດຫ້ອຍພະບາດນະ. ຫຼາຍໆຄົນກໍໜ້າຈະໄດ້ມາທ່ຽວແລ້ວ ແຕ່ວ່າຂ້ອຍຫາມາຄັ້ງນີ້ເປັນຄັ້ງທີສອງແລ້ວນະ ເພາະປີກ່ອນໆກໍມາອີກເທື່ອໜຶ່ງນະ. ທຸກໆປີໄດ໋ ບຸນອັນນີ້ເຂົາເອີ້ນວ່າບຸນຫ້ອຍພະບາດ ເຂົາເຈົ້າຈະມາສ້າງລາຍຮັບ ເພື່ອເຂົາຊິສ້າງສາລາໂຮງທຳຢູ່ວັດປ່າແຫ່ງລະວັດພູ. ໄກໄດ໋ ເດີນທາງມາແຕ່ຫ່າງຈາກເສັ້ນທາງເລກ 9 ເມືອງພະລານໄຊ ມັນກະ 28 ກິໂລ ທຸກຄົນ ຈະໄດ້ມາຮອດຈຸດນີ້ໄດ້. ເສັ້ນທາງ ໂອ້ໂຫ ມີແຕ່ຂີ້ຝຸ່ນທຸກຄົນ. ມາຮອດແລ້ວກະສົມເຈີທີ່ເຢີທ່ຽວ ໄດ້ເຫັນເບິດທຸກສິ່ງທຸກຢ່າງ. ພໍ່ແມ່ພີ່ນ້ອງເຮົາມາຈາກຫຼາຍບ້ານຫຼາຍເມືອງທຸກຄົນເລີຍ ມີເຜົ່າບຣູກໍມາ ເຜົ່າລາວກໍມາ ຜູ້ໄທເຮົາກໍມາຫຼາຍນະ ຈາກອາດສະພອນ ຈາກເມືອງພະລານໄຊ ດົງເຫັນ ພະລານ ພຸ້ນ ມາແຕ່ສະຫວັນນະເຂດກໍຫຼາຍນະ. ດຽວເຮົາໄປຕິດຕາມບັນຍາກາດຍາມເຊົ້າໆ ທຸກຄົນ. ນີ້ໄທເມືອງພີນ ສະບາຍດີ. ນີ້ຕອນເຊົ້າ ໄທເມືອງພີນກໍມາ. ນອນຢູ່ນີ້ນະ ບໍ່ໜາວເລີຍ ເຮົານອນ ບໍ່ໜາວເນາະ. ແມ່ນ ຄັນຢູ່ນອກນີ້ອາດຊິໜາວໄດ໋ ແຕ່ວ່າ ສາວສະພາເພິ່ນນອນນີ້ ພາເພິ່ນມາທ່ຽວມາຜ່ອນຄາຍ. ເອົາ ເປັນຄັ້ງແລກຂອງປີເລີຍ. ເຮົາໄດ້ນີ້ ກາງເຕັນນອນຕາມອັດທະຍາໄສ ຢ່ານອນເຊີນນອນເລີຍ. ໂອ້ໂຫ ນີ້ ພຸ້ນ ໂທ້ ຕື່ນນອນມາກໍໂຊຍໜ້າລ້າງຕາຢູ່ເຊວຢູ່ນີ້ພຸ້ນ. ເອີ ລູກໆຫຼານໆກໍມາຫຼາຍແທ້ນີ້ພຸ້ນ. ໂອ້ໂຫ ບໍ່ໜາວບໍ່? ເອີ ຈູງລູກຈູງເຕົ້າມາໄດ້. ນີ້ ອັນນີ້ແຄມໜຶ່ງນີ້. ອໍ ຕື່ນແຕ່ເຊົ້າເນາະ. ຝັນດີບໍ່ເຮີ້ຍ? ໜຶ້ງເຂົ້າໂລດຕື່ນມານີ້. ຕຽມໃສ່ບາດ. ອໍ ໜຶ້ງເຂົ້າໃສ່ບາດ. ນີ້ ເອົາດຶກບໍ່ຄືນນີ້? ດຶກເຕີບແລ້ວ ເດັກນອນເນາະ. 11 ໂມງ. 11 ໂມງ. ອໍ ເອົາ ບ່ອນຢູ່ບ່ອນນອນເຂົາເຈົ້າກໍຄ້າຍໆກັບບ່ອນຢູ່ບ່ອນເຮົານອນລະ. ຮະ ຜູ້ທີ່ຍັງບໍ່ຕື່ນ ຜູ້ບໍ່ທັນຕື່ນກໍມີ. ອໍ ເອົາໜັກບໍ່ຄືນພຸ້ນ. ເຕັນເພິ່ນເຕັນມັນເນາະ. ມາແຕ່ບ້ານເລີຍວ່າຊຸມເຈົ້ານະ? ມາແຕ່ເດີ່ນຊາຍ. ໂອ້ ມາທ່ຽວໄດ໋ນີ້ ເຄື່ອງເພິ່ນເກມເຕັມ. ຄັກໆໆໆ ບັນຍາກາດຍາມເຊົ້າ. ໂອ້ ຢູ່ພຸ້ນກໍມີເດ້ ບ່ອນນອນເດ້. ນີ້ ຢູ່ນີ້ບ່ອນໜຶ່ງເດ້ນີ້. ເຂົາເຈົ້າຈະເອົາເຕັນມາກາງນະ ນີ້ກາງນອນ. ເອີ ສຽງໄອແອະແອະຢູ່ທີ່ຜູ້ນອນຫ້ອງຄັບກໍມີ. ໂອ້ ໂອ້ ຍາຄູກໍເທດລະໄດ໋. ໂອ້ ສັງຄົມວິບາກ. ໂອ້ ເດີ ວັດເດີທຸກຄົນເດີ ສາລາໂຮງທຳຢູ່ພຸ້ນແຫຼະ ຫ້ອຍພະບາດກໍຢູ່ພຸ້ນແຫຼະ. ຄັກໆໆໆ ຜູ້ເລີມີໄດ້ມາເບິ່ງ ມີໄດ້ມາຊົມວິວນີ້ ມາເດີທຸກຄົນ. ປີໜ້າ ປີນີ້ກໍເປັນມື້ສຸດທ້າຍແລ້ວ ມື້ນີ້ຊຸມເຮົາມານີ້. ໂອ້ ເຂົາເຈົ້າເອົາອັນສູບລົມມານີ້ ຄັກດອກ. ນີ້ບ່ອນນັ່ງກິນເບເຂົາເຈົ້າເດ້ນີ້ ກິນເບເລີຍນີ້. ບາງຄົນແມ່ນຕື່ນແຕ່ນອນນີ້. ຄັກໆໆ ຊີ້ແຫຼະການມາທ່ອງທ່ຽວ. ໂອ້ ລົດຈອດເລ່ນສະປາບຢູ່ເລີຍລົດນີ້. ສະຖານທີ່ບໍລິເວນແຖວນີ້ແມ່ນໝົດເລີຍ ເຂົາເຈົ້ານອນຕາມອັດທະຍາໄສເລີຍ ຜູ້ເລີຢາກນອນເຊີນນອນ. ສະບາຍດີຍາມເຊົ້າ. ໂອ້ ນອນນີ້ໂຕເນາະ ເຈົ້າເປົ່າ ຝັນເພີເລີ ມີແຕ່ຝັນເພີເລີເລີຍ ແຈ້ງລະລາເນາະ. ເອີ ເຈັບຫຼັງເຈັບແອວໄດ້ເນາະ ນອນຂີ້ຫີນເນາະ ນອນບໍ່ຫຼັບ ສຽງຕູ້ສຽງເພງດັງບຶ້ມໆ ເຂົາໂມນໄດ໋ ນີ້. ໂອ້ຍ ມີແຕ່ລົດແບບລຸຍໆທັງນັ້ນເລີຍ ມາແຖວນີ້. ອັນນີ້ຈະເປັນລົດອອຟໂລດນີ້ ໄປ ມາແຕ່ນະຄອນຫຼວງວຽງຈັນເລີຍ. ຕື່ນມາເຊົ້າມາກະດັງໄຟຟິງ. ໜາວ. ໜາວເນາະ. ເອີ ໜາວ. ເອີ ເອົາ ຜິງໄຟຍາມເຊົ້າ ນີ້ ສ້າງລາຍຮັບແລ້ວນີ້. ໂອ້ ເກັບກະປ໋ອງຍາມເຊົ້າ ເກັບກະປ໋ອງເບຂາຍ. ອັນທີ່ທຸກຄົນເຫັນຖົງຢາງນີ້ນະ ດຽວເສັດສິ້ນງານນີ້ ເຂົາເຈົ້າກໍຈະອະນາໄມກໍໄດ້ ຈັ່ງໄດ້ເລີກ ຈັ່ງໄດ້ເມີໄດ້ ມີໜ່ວຍງານອະນາໄມຮຽບຮ້ອຍເດີທຸກຄົນ. ໂອ້ ເຄື່ອງຂອງ ເອີ ຄັກເນາະ. ເຮົາມາຊ່ວຍໜ້າຢູ່ນອກພີ້ໄດ໋ ເຮົາ ອໍ ໜຶ້ງເຂົ້າແລ້ວນີ້ ແລ້ວແລ້ວ ອໍ ຈັກບາດມັນ. ເອົ້າ ໜຶ້ງເຂົ້າຍາມເຊົ້າ ກິນກາເຟພ້ອມນີ້. ເອີ ສຸດເດັດ. ໜຶ້ງເຂົ້າເປົ່າໄຟ ເບິດບໍ່ດອກໄມ້ນະ. ກຽມເສື້ອບາດໄດ້ບາດນີ້. ເອົາແມ່ ເອົາແມ່ລ້າງ ແມ່ລ້າງແລ້ວອຸ່ນດິງມາເຂົ້າຫາ ພຸ້ນ ຊ່ວຍເຂົ້າຕວຍຕວຍຢູ່ ຊ່ວຍເຂົ້າໄດ້. ກຽມເສື້ອບາດແລ້ວ. ເອີ ຕຽມເສື້ອບາດໄດ້ນີ້ໄດ໋. ເສື້ອບາດ ເອີ ນັ້ນລະ ຕັກບາດຢາດນ້ຳລະ ປູກລົດທ່ອງທ່ຽວ. ດູດໂລດ ດູດບາດດຽວໂລດ ເຮັດກິນໄດ້. ອັນນີ້ນີ້ ພີ່ເລີນີ້ ໂຄສີນບໍ່? ເອີ ໂຄສີນໂງ່. ໂຄສີນໂງ່ ໂອ້ຍ ຫອມເດ້. ເປັນຕາແຊບບໍ່ນີ້ເນາະ. ໂອ້ຍ ໂອ້ຍ ມັນກະຕັບມັກສຸກຢູ່ແລ້ວ. ນີ້ເດ້ ຕົວສຸກອີກ. ອັນນີ້ສຸກຮຽບຮ້ອຍນີ້ເນາະ. ຮຽບຮ້ອຍ. ອໍ ສຸກແລ້ວນີ້. ມາກິນນຳກັນເດີ. ເອີ ເອົາ ກິນ ກິນ ກິນ. ບາດນີ້ລະມາກິນນຳກັນ. ອັນນີ້ໝໍ້ນ້ຳຕົ້ມດື່ມກາແຟນະນີ້ ຄັກ. ມາເດີ ກິນກາແຟນຳກັນເດີ. ເອີ ເອົາ ຜູ້ກິນກາແຟກໍກິນ. ອໍ ໂທ້ ອັນນີ້ນະ ມີແຕ່ໂຫດໆ ເຖິງເມືອນອນນີ້ນະເຮີ້ຍ. ປູ້ ຊ່ຳຊິຍົກລໍ້ແລ້ວນີ້. ອໍ ໂທ້ ນີ້ ມີແຕ່ລົດ ອັນນີ້ວິບາກແຕ່ງເນາະ. ຝີມືຊ່າງເປີ້ນໝົດມີຈັກອັນນີ້. ອໍ ແນ່ນອນແລ້ວ. ແນ່ວ່າເນາະ. ອໍ ນີ້ມີແຕ່ໂຕຄັກທັງໝົດ. ມາແຕ່ວານນີ້. ແມ່ນໆໆ. ອໍ ນອນນີ້ບໍ່ຄືນນີ້? ນອນນີ້ແຫຼະຄືນ ນີ້. ອໍ ພໍສຽງອຸກອີເນາະ ຄັກເນາະ. ອາດຈະນອນໃນພຸ້ນວ່າຄືນນີ້ບໍ່? ເອີ ເດ້ ເຕັນເຮົາຢູ່ຫັ້ນ. ເກັບເຄື່ອງເກັບຂອງມາທ່າເນາະ. ເກັບ ຈັ່ງໃດກໍອອກເດີນທາງກັບແລ້ວນີ້. ອໍ ໂຕ ພໍ່ເລີຈະເຫັນລົດວິບາກມາເບິ່ງຢູ່ນີ້ເດີ ນີ້ເດີ. ເອົາ ລົງວັດແລ້ວບໍ່ນີ້ນະມິ? ແມ່ນ. ເອີເນາະ ໄປແລ້ວ ຜູ້ເຖົ້າແນວນີ້ໄດ໋. ເອົາເຂົ້ານີ້ແຫຼະ ໃສ່ບາດ. ເອີ ເອົາ ໄປ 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 ໄປ. ເອີ ເອົາ ໄປ. ໂອ້ ຂີ່ລົດລຸຍ ຕ້ອງລົດລຸຍໆ ນີ້ ນີ້ ອັນນີ້ກໍເວັບວິບາກນີ້ ຍົກລໍ້ຄັກແນ່ເລີຍນີ້ ຍົກລໍ້ໄດ້ສະບາຍເດ້ນີ້. ເອີ ເອົາ ແຕ່ງໄປ ຊິໄດ້ລົດໄປດົງໄປປ່າ. ໂອ້ ເຄື່ອງນີ້ຄົບເລີຍເນາະເຮີ້ຍ. ຄົບ ຄົບ ຄົບ. ອໍ ຕີນຊອດແປງ ເປັນເພແປງເລີຍ. ແມ່ນ. ທາງເລີຍ ນີ້ ນີ້ ຈັ່ງແມ່ນຊ່າງ. ຕຽມພ້ອມໄປຕະຫຼອດເລີຍ. ເອີນາ ຕຽມຄວາມພ້ອມທຸກຢ່າງ ເພາະວ່າມາພູນີ້ ມັນເພນີ້ແປງ ມີຮ້ານແປງແຫຼະ. ແມ່ນ. ນີ້ ອັນນີ້ກໍເວັບວິບາກນີ້ ລົດແຕ່ງທັງນັ້ນເລີຍ. ອໍ ໂທ້ ຄັກໆ ພໍ່ເລີຝັນເດັດເບາະດຽວເດີ ເດີ. ມັນສະບາຍຂຶ້ນ. ເອີ ອັນນີ້ນີ້ຄາວາຊາກິບໍ່ເຮີ້ຍ? ແມ່ນ. ມີແທັກເຕີ. ຈັກຊີຊີນີ້? 125. 125 ຊີຊີ ອໍ 125 ຊີຊີ ຊື້ລໍ້ໂມຕັດເນາະ ຄັກເນາະ ຍົກລໍ້. ນີ້ເກັບເປັນແລ້ວ. ໂອ້ ຜູ້ນອນຂາກາຍຫ້າງກໍຍັງໄດ້ເອີຍ. ນະ ບໍ່ ຂອງເພິ່ນນີ້. ໄປເນາະເຮີ້ຍ. ໂອ້ ມາແລ້ວ ໃຊ້ນີ້ເຮີ້ຍ ໃຊ້ນີ້ເນາະ ມາເນາະ. ແມ່ນໆໆ ໃຊ່ບໍ່? ອໍ ສັນຍານເດ້ ຢູ່ໄກ ມັນບໍ່ມີສັນຍານ ເດ້ ໄປໄດ້ເດ້ເນາະ. ແມ່ນ. ເອີ ສະດຸດຫຼັກໜ້ອຍໜຶ່ງ ລອງກາງ. ອໍ ທີມງານເຮົາມາແຕ່ເຊໂປນເດ້ນີ້ ຈັກຄົນມາແຕ່ເຊໂປນນີ້ ຫຼາຍບໍ່? ຫຼາຍ 12 ຄັນ. ອໍ 12 ຄັນ 12 ຄົນ ລົດວິບາກ 30 ຄັນ. ໂອ້. ທີມງານເຊໂປນເຮົາກໍມາແຕ່ລະປີ ເຕັນຫຼາຍໆ ເຕັນກໍມີໝົດ ມີທ່ານໄປຕື່ນຕອນນອນກໍມີເນາະ. ເອົ້າ ນອນ ນອນ. ໄປ ເລາະເບິ່ງຍາມເຊົ້າກ່ອນ. ຜູ້ໜຶ່ງເຂົ້າ ຜູ້ກິນກາເຟເດ້ທຸກຄົນນະ. ທາງພີ້ ທາງພີ້ກິນເຂົ້າເຊົ້າແລ້ວເນາະ ທາງພີ້ເນາະ ເອົາແຕ່ເຊົ້າອີ່ຫຼີ. ອໍ ເຍີະໆ ແລ້ວກໍຟາດໂລດແລ້ວ ຕື່ນມາເນາະ. ມາເດີ. ອໍ ປີ້ງຊີ້ນຄັກແນ່. ລູກເຕົ້າ ມີໜາວອີ່ຫຼະ? ນີ້ໆ ໜາວບໍ່? ນີ້ໆ ລູກມານີ້. ໂອ້ ອຸດົມສົມບູນອີ່ຫຼີຜູ້ນີ້ນະ. ມີບໍ່ຜູ້ລ້ຽງຊ່ອຍ? ເອົາໄປລ້ຽງຊ່ອຍ ເດີ. ຫຸ່ນດີໄດ໋ລາວໄດ໋. ຫຸ່ນດີ. ມາໝົດລູກໝົດເຕົ້າເນາະ ຄອບຄົວເນາະ. ພາກລົງແດ່ ມັນຍ່ຽວເດ້ກັບເຊືອ. ອໍ ຕາມສະບາຍເລີຍ ດ່ານນີ້ບໍ່ມີເປະ. ຜູ້ຮັບໄປລ້ຽງຜູ້ບ່າວນ້ອຍຂ້ອຍນີ້. ນີ້ອາຫານເຂົາເຈົ້າ ນີ້ ຄັກຂະໜາດເລີຍ. ກິນເຂົ້າແລ້ວ ລົງວັດແລ້ວກໍເມີແລ້ວນີ້ເນາະ. ເນາະ ໄປທາງນັ້ນເດີ ຖ່າຍເອົາຜູ້ຊ່ວຍນາ. ນີ້ບ່ອນນອນເຂົາເຈົ້າ ທຸກໆຄົນນີ້ມີເຕັນຂອງຕົວເອງນອນເລີຍ. ຄັກໄດ໋ ນອນສອງຄົນອັນນີ້. ແໜ ກູແລ້ວນີ້ ເກມແລ້ວເນາະ ເກມໄວ້. ລົງວັດແລ້ວ ແລ້ວກໍເດີນທາງກັບແຕ່ລະຄົນ. ຊອຍພໍແລ້ວ. ເຢັບ ເຢັບມາ. ເອົາແລ້ວ ມັນຄືລົມບໍ່ອອກນີ້ ມັນເປັນໄດ້ນີ້. ຮູດຊິບອອກໃໝ່ກ່ອນ. ດຽວກໍເລັມ. ເບິ່ງ ເບິ່ງ ເບິ່ງຕີນ. ກິນແລ້ວ ຈັ່ງຊີ້ເດ້ ບ່ອນຢູ່ກວ້າງຂວາງທຸກຄົນເອີຍ ສະຖານທີ່ພັກເຊົາ ສ່ຳຊິນອນເລີຍ ກາງເຕັນໃຜເຕັນມັນ. ນີ້ກຽມຊິລົງວັດແລ້ວນີ້. ນີ້ກຽມຊິລົງວັດແລ້ວນີ້. ແຕ່ເກົ່າເດັກນ້ອຍຢືນຢູ່ໃນແຖວນີ້. ໂອ້ ຍັງກວ້າງເລີຍທຸກຄົນເອີຍ ເລາະໄປພຸ້ນເລື້ອຍໆພຸ້ນ. ທີ່ພໍ່ອອກແມ່ອອກມາເຮັດຈັງຫັນຈັງເພນນະ ຢູ່ໃນວັດຮອຍພະບາດນີ້ແຫຼະທຸກຄົນ ເຈົ້າກໍຜັດປ່ຽນກັນ. ພາກັນນອນນີ້ ຜູ້ສາວບໍ່ ພາກັນນອນນີ້ນະ. ໂອ້ ຈັກຄົນນອນນີ້? ຈັກຄົນພາກັນນອນ? ມ່ວນບໍ່ ຫຼິ້ນບຸນຄືນນີ້? ມ່ວນເນາະ. ອໍ ເຈີບໍ່? ເຈີຜູ້ບ່າວຢູ່ບໍ່? ບໍ່ເຈີ. ບໍ່ເຈີຊ້ຳ. ບໍ່ເຄີຍເຈີ. ອໍ ບໍ່ເຄີຍເຈີ. ມາແຕ່ບ້ານເລີຊິໂຕ ບ້ານເລີຊິໂຕ. ໂອ້ຍ ບ້ານເລີຊິໂຕ ບ້ານໂພນບົກ. ອໍ ມາແຕ່ບ້ານໂພນບົກ ບ້ານໂພນບົກ ເມືອງພະລານບໍ່? ໂດຍ. ອໍ ເມືອງພະລານໄຊ ບ້ານໂພນບົກ. ເຈົ້າກໍຢູ່ບ້ານໂພນບົກບໍ່ອີ່ຫຼ້າ? ແມ່ນ. ໂດຍ. ເອົາ ເຂົາເຈົ້າກໍມາທ່ອງທ່ຽວທຸກຄົນ ມາທ່ອງທ່ຽວບຸນ. ເກລຍມັດລະ ສວຍໜ້າເນາະ ເກລຍມັດເນາະ. ຜູ້ສາວນ້ອຍມາບຸນ ຜູ້ສາວນ້ອຍຫຼືກໍ ເຈີຜູ້ບ່າວແລ້ວຄືນ. ຊື່ແນວໃດນີ້? ຊື່ອາຍາກຸມ. ອາຍາກຸມ. ອາຍາກຸມ. ອໍ ອາຍາກຸມນີ້ ສາວດຳເດ້ ອາຍາກຸມນີ້ເດ້. ເອົາ ເພິ່ນອາຍ. ເອົາ ໄປລົງວັດບໍ່? ຈະໄດ້ລົງວັດບໍ່? ບໍ່ໄດ້ລົງ. ສວຍໆ ແລ້ວກໍເມີເລີຍເນາະ. ເອົາ ສາວກຸມ ອາຍາກຸມ. ເອົາ ສາວບຣູກໍມາວັດ ເພິ່ນມາທ່ຽວຄືກັນ. ເອົາ ພີ້ໄດ້ລົດລ້າງຍານພາຫະນະເຂົາເຈົ້າ. ພີ້ ຢູ່ພີ້ ຍຸມປຸຍຸມປຸຍ ຫວີຜົມແຊວໆຢູ່ນີ້. ເອົາ ເກັບກູ້ເຕັນເພີເຕັນມັນນະ ຫຼາຍຄົນກໍໄດ້. ນີ້ແຕ່ງງາມແລ້ວ ງາມແລ້ວ. ຊິລົງວັດແລ້ວເນາະແມ່ເນາະ. ໂດຍ. ອີ່ແມ່ນອນນີ້ບໍ່ຄືນນີ້? ບໍ່ແລ້ວ ຢູ່ເທິງພຸ້ນ. ນອນຢູ່ເທິງພຸ້ນເນາະ. ອໍ ຢູ່ເທິງພຸ້ນ. ສາລາ. ອໍ ອັນນີ້ນອນຢູ່ກຸດ ໂອ້ ມີ ຢູ່ສາລາໃຫຍ່ພຸ້ນ. ຢູ່ສາລາໃຫຍ່ພຸ້ນແຫຼະ. ອັນນີ້ກໍມີບ່ອນນອນ ຫຼາຍໆຄົນມາແຕ່ບ້ານດຶກບ້ານໄກກໍມານອນຢູ່ນີ້. ເອົາ ເຮັດປູລູໄປລອຍມາແລ້ວ ຜູ້ແຊຜູ້ສາວນີ້. ຮະ ກຽມລົງວັດແລ້ວບໍ່ນີ້? ຮະ ກຽມລົງວັດແລ້ວ. ອໍ ຈ ໄດ້ບໍ່ນອນໂຕຄືນນີ້? ນອນໃສ? ນອນນີ້ ນອນລົດນີ້ເລີຍ. ໂອ້ ເອົາ ນ້ອງນົງເພິ່ນມາເກມແລ້ວ. ໂອ້ ໂອ້ ຊ່ອຍເຂົ້າ. ຕອນຊ່ອຍເຂົ້ານີ້ແຫຼະ. ໂອ້ ຊ່ອຍເຂົ້າເພິ່ນຊິກຽມລົງວັດເລີຍ ຕິບເຂົ້ານ້ອຍນີ້. ນີ້ ເອົາປິດເອງເລີຍ ຕິບເຂົ້າ. ອໍ ຕິບເຂົ້ານ້ອຍເນາະ. ຄຳວັດ ຈົກເອົາເອງໄດ້. ໂອ້ ຊ່ຳເຍອະໄປທຳງານກຸງເທບນີ້. ເວົ້າ ເນາະ ເຄື່ອງຂອງສະບາຍ. ອັນນີ້ຈະເປັນບ່ອນເຂົາເຈົ້າເຮັດຢູ່ເຮັດກິນນັ້ນ ຈັກຫັນຈັກເພນຢູ່ນີ້ແຫຼະທຸກຄົນນະ. ຈະມີພໍ່ອອກແມ່ອອກມາປະຈຳຢູ່ນີ້ ຄຳຄູບາທີ່ປະຈຳຢູ່ໃນວັດຮອຍພະບາດດ່ານມົນ ເມືອງພະລານໄຊ ແຂວງສະຫວັນນະເຂດ ທຸກຄົນ. ນີ້ໄດ້ກຽມພາເຂົ້າພານ້ຳແລ້ວນີ້ ມາສີ່ຫ້າມື້ນີ້ແລ້ວ ສີ່ຫ້າມື້ແລ້ວເນາະ. ສີ່ຫ້າມື້ແລ້ວ ບໍ່ມີຮອດຄົນເລີຍ. 2 ປີແລ້ວ 2 ປີແລ້ວ ປີກາຍນີ້ ທຸກປີເນາະ. ໂອ້ ບໍ່ມີຮອດຄົນມາມື້ທຳອິດນະ. ໂອ້ຍ ມັນມີຜູ້ມາຢູ່ບໍ່? ອໍ ມາດອກ ແຕ່ລະປີຫຼາຍເດ້ຄົນ. ນ້ອຍໃຈແລ້ວຜູ້ມາກ່ອນວ່າ ນີ້ ເວລາບາງຄົນເຕັມໆ ເລີຍ ແຕ່ງຢູ່ກິນແລ້ວ ມາຄ້ຳຍາຄູມາສາມສີ່ມື້ແລ້ວ ຫ້າມື້. ນັ້ນເດ້ ມາໃໝ່ມາຕໍ່. ອ້າວ ທີມງານແມ່ໂຄເຮົາ ມາແຕ່ໂພສີເດີ ຄ້ຳຍາຄູ ມາແຕ່ໂພສີເດີ. ມື້ອື່ນພຸ້ນລະຈັ່ງເມື່ອຍເນາະ. ບໍ່ ມື້ນີ້ລະໃສ່ບາດຢາດນ້ຳແລ້ວ ໃສ່ບາດຢາດນ້ຳແລ້ວ ແລ້ວກໍເດີນທາງກັບບ້ານ. ແມ່ນ. ນີ້ ເອົາ ເລາະໆເບິ່ງແຖວນີ້ກ່ອນທຸກຄົນ. ພຸ້ນ ສຸດພຸ້ນໃດ ຟ້າຫ້ວຍໄປພຸ້ນກໍມີ ລົງໄປນີ້ຈະມີແມ່ນ້ຳ ນີ້ມີຫ້ວຍສາຍໜຶ່ງລົງໄປນີ້. ຂ້ອຍມັກບັນຍາກາດແບບຟິວໆຈັ່ງຊີ້ແຫຼະ. ເດີ່ນຫີນນີ້ກໍຈະຮາບພຽງ ເໝາະຂະໜາດເລີຍໃນການເຕັງນອນ. ເຕັນເພີເຕັນມັນນັ້ນເດ້ ເຂົາເຈົ້າຢູ່. ສະນັ້ນຄົນນີ້ຈະແຫ່ກັນມາໃນແຕ່ລະປີນະ. ປີນີ້ມັນມີຫຼາຍໄປເລີຍ ເພາະວ່າມັນຕິດໆ ມັນມໍ່ໆກັບບຸນປີໃໝ່ປີ 2026 ແນ່ທຸກຄົນ. ຜູ້ບາງຄົນກໍຍັງບໍ່ທັນສວ່າງເມົາຊ້ຳ. ຜູ້ ຢູ່ພຸ້ນກໍມີເດ້ ນອນຢູ່ຕາມເລາະແຄມປ່າກໍມີເດີ. ຫຼາຍເດ້ຄົນນະ ຈັກມາແຕ່ຫຼາຍບ້ານຫຼາຍເມືອງ. ນີ້ກໍທຶກ ໂອ້ ມີລົດໂດຍສານນະ ຕັ້ງແຄມປິງນອນແບບອາໄສ. ຜູ້ເລີຍຢາກນອນເຊີນນອນໂລດໄດ໋. ໂອ້ ກຽມຊິລົງວັດແລ້ວ. ລົງວັດແລ້ວ ກຽມແລ້ວ ກຽມແລ້ວເນາະ. ແມ່ນແລ້ວ. ອໍ ມາແຕ່ເມືອງເລີຍນີ້ ເມືອງພະລານ ພະລານໄຊເນາະ. ໂອ້ ເມືອງເຈົ້າພາບເລີຍ. ໂດຍ ແມ່ນເລີຍ. ເຈົ້າພາບຈົ່ງຈະເລີນ ເຈົ້າພາບຈົ່ງຈະເລີນ. ກໍນອນຢູ່ນີ້ໄດ້ນີ້ ບ່ອນນອນເຂົາເຈົ້າຄັກ. ນອນຢູ່ລົດຕູ້. ເອົ້າ ຈູ້ໆເດີ. ເມືອແລ້ວບໍ່ນີ້? ຈູ້ແລ້ວບໍ່ນີ້ນະ? ໄປທາງເລີຍ ກັບປະເທດ ກັບປະເທດລະ. ອໍ ເດີນທາງປອດໄພ. ລົດໄຖບໍ່? ຍ່າງເມືອ ສອງຕີນ. ອໍ ຍ່າງສອງຕີນ. ຈູ້ແລ້ວ ເມືອແລ້ວ ກັບປະເທດເພິ່ນ ກັບບ້ານເພິ່ນ. ອໍ ບັນຍາກາດຍາມເຊົ້າ ຄັກສຸດຍອດເລີຍ. ທາງນີ້ຈະເປັນທິດຕາເວັນອອກເດີທຸກຄົນເດີ ທິດຕາເວັນອອກນະ. ຍາມເຊົ້າເຮົາຈະເຫັນຄວັນໄຟ ຄວັນໂຕະ ເພາະວ່າຊາວບ້ານຈະແຕ່ງຢູ່ຄົວກິນ ຜູ້ໜຶ້ງເຂົ້າກະຫຼາຍນີ້ ເພື່ອໄປຄ້ຳຍາຄູ ຄູບາທີ່ມາປະຈຳຢູ່ໃນວັດນີ້ແຫຼະທຸກຄົນ. ໂອ້ໂຫ ອໍ ອັນນີ້ກຳລັງກຽມແຊວໆ ຜູ້ແຊວຜູ້ສາວອັນນີ້. ເອົ້າ ໂອ້ ຄັກໄດ໋. ໂອ້ ຄັກເນາະ ບ່ອນນອນເຈົ້າເນາະ. ອໍ ກ້ຽງຕີນສິນກະຍາມັນເລີຍ ຖ່າຍເອົາໂລດ. ໂອ້ ຜູ້ແມ່ນຕື່ນກໍມີ. ອໍ ລູກຊາຍ. ອໍ ຢ່າມັນເຫັນຫຼາຍແນວເນາະ. ປໍ ໂຕເຕັນນີ້ໃຫຍ່ອີ່ຫຼີນີ້. ນີ້ທີມນີ້ຫຼາຍຄົນ. ໄຫນ ນີ້ເຂົາເຈົ້າກຽມເຄື່ອງເສື້ອບາດແລ້ວ. ໂອ້ ໄດ້ນອນຢູ່ບໍ່? ອໍ ໄດ້ນອນໜ້ອຍໜຶ່ງເນາະ. ໄປເອົາ ແຕ່ງໃຫ້ຮຽບຮ້ອຍເລີຍ ໄປເອົາເອງ. ນີ້ກຽມແລ້ວນີ້. ໂດຍ ສະບາຍດີ. ກຽມເສື້ອບາດ. ອ້າຍ ປູ້ ບັກຫຼາຍັງນອນຢູ່ເນາະ ຫຳເນາະ. ເອົາ ເພິ່ນນອນເດິກ ເພິ່ນກໍໂມນ. ຜູ້ໃດ ຢູ່ນີ້ກໍມີໄດ໋ ສາລາ ສາລາບ່ອນນີ້ກໍບ່ອນໜຶ້ງເຂົ້າໜຶ້ງນ້ຳຄືກັນ ຢູ່ນີ້ກໍໄດ້. ຫຼາຍຄົນເນາະ ມາແຕ່ຫຼາຍບ້ານ. ຜູ້ໃດແຄມປ່າກໍມີເດ້ທຸກຄົນເດ້. ໃຫ້ເດ້ ຢູ່ພຸ້ນກໍມີແຕ່ຜ້າບັດ ຜ້າສັງ ຜ້າຢາງ ເຂົາເຈົ້າກາງນອນຢູ່ພຸ້ນ. ຜູ້ບາງຄົນກໍຜູກເປນອນເດ້. ຫຼາຍຈຸ ຫຼາຍເຈົ້າ ຫຼາຍຈຸ້ມ. ແລ້ວກໍຊອຍເຂົ້ານີ້. ໂອ້ຍ ນັກຂ່າວມາເລີຍ. ເອີ ມາແລ້ວໄດ໋ ນັກຂ່າວມາໄດ໋. ບ່າວສີຫອມນີ້ ປັບ ໝາກສິບ ເຫັນແຕ່ ເຫັນແຕ່ລາຍ ເຫັນຕົວຈິງເນາະ ບັດນີ້ເນາະ. ເອີ ເບິ່ງຕະຫຼອດ. ໂອ້ FC ຂ້ອຍຫຼາຍເດ້ແຖວນີ້. ບໍ່ແມ່ນຕິດຕາມເດີ ເຄຍເຖິງ. ເອີ ເອົາ ຂອບໃຈຫຼາຍໆ. ຕຽມແລ້ວ ໄປ ເດ້ ຕົ້ມໄປເລີຍນີ້. ຕົ້ມໄຂ່ໄກ່ນະ. ອັນນີ້ຕົ້ມໄຂ່ໄກ່. ເອີ ມັນຍັງບໍ່ທັນສຸກ ຊື້ມາແລ້ວມັນບໍ່ສຸກ ໄຂ່ໄກ່ບໍ່ສຸກ. ອໍ ຕົ້ມໃໝ່. ຕົ້ມໃໝ່. ນີ້ ສີແລ້ວແນວຢູ່ແນວກິນ. ບໍ່ສຸກ ບໍ່ສຸກ. ໂອ້ ຄົວເປັດທາງນັ້ນ. ຄົວເປັດ. ໂອ້ ຄົນຫຼາຍເນາະ ຜູ້ຢູ່ລຸ່ມຜູ້ກໍມີ. ແຄມປ່າ ບ້ານເພິ່ນເລີຍວ່າເຈົ້າຢູ່ ນາຄັນໄດ. ມັນນາຄັນໄດ. ນາຄັນໄດ ເມືອງພະລານໄຊ. ພີ່ເລີດນີ້ນະ. ຂີ້ຂຽດ. ຂີ້ຂຽດ. ອໍ ອັນນີ້ແຂ້ວມະນະ. ໂອ້ ຈະພໍປະແດງຫ້ວຍໆ ແລ້ວອັນນີ້ເນາະ. ໂອ້ 40 ປີ. ປະບໍ່ໄດ້. 40 ປີ ປາກແດງໆ ເງິນເພັງຢູ່ດອກ. 40 ປີ ຍັງຈົບຍັງງາມ. ແຂ້ວມະປາກແດງໆ. ມາເຫັນຕົວຈິງສຽງຈິງແລ້ວເນາະ ເວີຍເນາະ. ເຫັນແລ້ວບໍ່ພໍ່? ເຫັນແລ້ວ. ໂດຍ ໂດຍ ນີ້ແຫຼະຕົວຈິງ. ໂອ້ ເຫັນຕົວຈິງແລ້ວ. ຕົວຈິງສຽງຈິງ. ເຈົ້າ. ໄດ້ປາກໄດ້ເວົ້ານຳກັນຂ້າງໃນບາດນີ້. ໂດຍ ແມ່ນແຫຼະ. ເກົ່າເຄີຍແຕ່ວ່າເມືອຂຶ້ນເທລະນອກ ເມືອນອກ ເມືອຫຍັງ ຂຶ້ນໄປພຸ້ນ. ໂອ້ ຖິ່ນເພິ່ນຢູ່ພຸ້ນ. ເອີ ເຮົາຢູ່ເມືອງພີນ. ໂອ້ ສີຫອມແມ່ນບໍ່ຊື່? ໂດຍ ແມ່ນແຫຼະ ສີຫອມ. ເຈົ້າ. ໂອ້ຍ ເຫັນໃນເຟສດອກອັນນີ້. ເອີ ເຮົາກໍມາທຸກປີເດ້. ເຈົ້າ ປີກາຍນີ້ກໍມາ. ພໍ່ກໍເຂົາກໍມາເທື່ອດຽວນີ້ໄດ໋. ໂອ້ ທຸກປີເຮົາ. ແຕ່ວ່າບ້ານເມືອງເຂົາກໍມາຢູ່ ບໍ່ພໍໄດ້ມີເວລາ. ໂດຍ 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 ເທວະບຸນມາປ້ອນຫອມຢູ່ດີ. ເອີ ຢູ່ດີມີແຮງພໍ່. ກຽມໄປແລ້ວນີ້ເນາະ. ກຽມໄປແລ້ວ. ເອີ ໄປເຮັດບຸນແລ້ວບາດ. ໄປແລ້ວບາດ ລົງວັດພຸ້ນແລ້ວນີ້ເນາະ. ໂດຍ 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 ລົງວັດ ລົງວັດ. ຈະທັນແລ້ວແຕ່ເຊົ້າໆ. ກຽມເຮັດບຸນເຮັດທານທຸກຄົນເດີ. ແຕ່ດຶກແຕ່ດື່ນ. ອໍ ສະບາຍດີຍາມເຊົ້າ. ເປັນແຫຼະ. ບ້ານນອນຄັກເນາະ. ສະບາຍດີ. ໂອ້ ກຽມລົງວັດ. ມາແຕ່ຄືນນີ້ ມາແຕ່ຄືນນີ້ ມື້ຄືນນີ້ນະ. ໂອ້ ມັນຫຼາຍເນາະ ໄປບ່ອນນັ້ນບ່ອນນີ້ແດ່. ໂອ້ ຄັກເນາະ ບ່ອນນອນເນາະ. ເຕັມທົ່ວເຕັມນັ້ນ. ໜາວບໍ່? ມີໄດ້ໜາວບໍ່ເລີຍຕິ? ອຸ່ນເນາະ. ອັນນີ້ບ່ອນນອນຜູ້ສາວບໍ່ນີ້? ແມ່ນ. ອໍ ເອົາລູກສາວ. ໂອ້ ເອີ້ນແມ່ເຖົ້າ ແມ່ເຖົ້າໝົດ. ເອີ ລູກສາວແມ່ເຖົ້າ. ນີ້ແຫຼະ ພາບບັນຍາກາດໃນຍາມເຊົ້າແຕ່ລະປີ ແຕ່ລະປີນະ ຢູ່ທີ່ວັດຮອຍພະບາດ ດ່ານຂັນ ດ່ານມົນ ທຸກຄົນ ຄືທຸກຄົນໄດ້ເຫັນເດີ. ອັນນີ້ຄືເລື່ອງເລົ່າໃນຍາມເຊົ້າ ວິຖີຊີວິດຄົນທ່ອງທ່ຽວ ທຸກຄົນ ແລ້ວກໍມາເຮັດບຸນເຮັດທານນຳ ຕັກບາດຢາດນ້ຳ ຜູ້ຄົນກໍເອົາໂຮງທານມາແຈກມາຢາຍໃຫ້ພີ່ນ້ອງຊາວບ້ານຈາກບ້ານໄກມາທ່ຽວໃນງານບຸນນີ້ນະ. ບ່ອນຂາຍເຄື່ອງເຂົາເຈົ້າກໍຢູ່ລຸ່ມພຸ້ນ ຄືທຸກຄົນໄດ້ເຫັນນະ ໃນວິດີໂອກ່ອນໆ ທີ່ເຮົາເດີນທາງມາ. ເອົາ ສຳລັບວິດີໂອນີ້ກະຂໍໂຈະຊ່ຳນີ້ກ່ອນ ໄປພົບກັນໃໝ່ໃນວິດີໂອຕໍ່ໄປເດີທຸກຄົນເດີ.